ເພິ່ນບອກວ່າມື້ນີ້ເປັນມື້ສຸດທ້າຍວ່າຊັ້ນເດ້ພີ່ນ້ອງເອີຍ. ບັນຍາກາດມື້ວັນທີ 16 ເດືອນເມສາ ປີ 2026 ໃຫ້ທຸກທ່ານໄດ້ເບິ່ງ ເພິ່ນວ່າສົງການປີໃໝ່ລາວເຮົາ ມື້ນີ້ເປັນມື້ສຸດທ້າຍໃນການສາດນ້ຳວ່າຊັ້ນເດ້ ຂອງວັນທີ 16 ນັ້ນເອງເນາະ. ເຮົາຈະເອົາບັນຍາກາດພາຍໃນຂອບເຂດບ້ານທ່າສະຫວ່າງ ເຂດທ່າງ່ອນເນາະ ບ້ານທ່າງ່ອນ ເຂດທ່າງ່ອນເຮົານີ້ແຫຼະ ໃຫ້ທຸກທ່ານໄດ້ຕິດຕາມຮັບຊົມວ່າການຫຼິ້ນນ້ຳຂອງເພິ່ນນີ້ ຊິຍັງມ່ວນຫຼາຍ ຄົນໜ້ອຍຄົນຫຼາຍສ່ຳໃດອີກເທື່ອໜຶ່ງ ສຳລັບວັນທີ 16 ມື້ສຸດທ້າຍເພິ່ນວ່າຊັ້ນເດ້. ລົດເມ BRT ນີ້ກໍຍັງໃຫ້ບໍລິການຢ່າງຕໍ່ເນື່ອງ ຢ່າງແບບທຸກວັນວ່າຊັ້ນເດ້ ທຸກວັນເວລາ. ຢູ່ຈຸດນີ້ກໍເຂດບ້ານທ່າສະຫວ່າງ ບ້ານທ່າສະຫວ່າງ ເຂດທ່າງ່ອນພີ່ນ້ອງ. ດຽວເຮົາຈະແລ່ນລົງໄປຕໍ່ກັນແຕ່ລະບ້ານ ເຂດບ້ານນາ ເຂດໂນນສະອາດອີກເທື່ອໜຶ່ງ. ໂອ້ ມ່ວນໆ ພີ່ນ້ອງເອີຍ ສົງການຢູ່ທາງຝັ່ງລາວ ປີ 2026 ນີ້ກໍຖືວ່າບໍ່ທຳມະດາ ມ່ວນຫຼາຍ. ຫຼັງຈາກທີ່ເຮົາເບິ່ງບັນຍາກາດຢູ່ທາງທີ່ເຮົາໄປເບິ່ງຄລິບກ່ອນເຮົາລົງໄປຢູ່ທີ່ເຂດບ້ານຕານປ່ຽວພີ່ນ້ອງ. ຫຼັງຈາກທີ່ເຮົາລົງເຂດຕານປ່ຽວແລ້ວ ເຮົາມາເບິ່ງເຂດບັນຍາກາດຢູ່ໃນລິມທາງຫັ້ນນະ ແຄມທາງ ເຂດບ້ານທ່າງ່ອນເຮົາ ວ່າຈະເປັນຄືຈັ່ງໃດ ຍັງຄຶກຄື້ນບໍ່ ລະຫວ່າງມື້ສຸດທ້າຍແບບນີ້ນີ້. ໂອ້ ມີແຕ່ຜູ້ສາວສ່ຳນ້ອຍເດ້ພີ່ນ້ອງ. ເຂດທ່າງ່ອນນີ້ຖືວ່າບໍ່ທຳມະດາ. ດຽວເຮົາຈະໄປຕໍ່ກັນຢູ່ທີ່ເຂດບ້ານນາໂນນສະອາດອີກເທື່ອໜຶ່ງ. ໂອ້ ສຸດຍອດຫຼາຍພີ່ນ້ອງ. ຮູ້ສຶກວ່າຈະມີສອງຟາກຂ້າງທາງເລີຍເດ້ ການຫຼິ້ນນ້ຳ. ໂຕນີ້ກໍຄືຮອນດ້າ ຮອນດ້າເຂດບ້ານທ່າງ່ອນເຮົານັ້ນເອງ. ນີ້ເຂດບ້ານທ່າງ່ອນເຮົາພີ່ນ້ອງເອີຍ ເຫັນຢູ່ທີມໜຶ່ງ ໂອ້ ເສື້ອເຫຼືອງ ທີມງານຂອງ M150 ມັ້ງນີ້ນະ. ໄອ້ຢາ ເຈີລົດເມ BRT ອີກແລ້ວພີ່ນ້ອງເອີຍ ມື້ນີ້ ໂອ້ ແລ່ນໄປລະ. ສ່ວນທາງດ້ານໜ້າຕະຫຼາດທ່າງ່ອນນີ້ກະຮູ້ສຶກວ່າຈະເບົາບາງ ບໍ່ມີການລະເລັ້ນແຕ່ຢ່າງໃດ. ລົດກະບໍ່ມີດອກມາຝາກກັນ ເພາະວ່າລົດເຂົາສ່ວນຫຼາຍເຂົາຈະໄປເລາະຫຼິ້ນໝົດເນາະ. ໂອ້ ເຂດທ່າງ່ອນເຮົານີ້ກໍຖືວ່າບໍ່ທຳມະດາເດ້ພີ່ນ້ອງເອີຍ. ຢືນລໍລົດຜ່ານໄປຜ່ານມາເປັນແຖວເລີຍ. ນີ້ເບື້ອງຕົງຂ້າມນີ້ກະຄືກັນເນາະ ລໍລົດຜ່ານມາແລ້ວກໍຂໍສາດນ້ຳນັ້ນເອງ. ສ່ວນປ້ຳນ້ຳມັນເຂດທ່າງ່ອນນີ້ກໍຍັງໃຫ້ບໍລິການຢ່າງປົກກະຕິພີ່ນ້ອງ. ບໍ່ວ່າຈະເປັນລົດນ້ອຍລົດໃຫຍ່ ເພິ່ນຍັງເປີດຢູ່ເດີ ຢູ່ໃນຊ່ວງສະຖານະການຂອງນ້ຳມັນແພງ ແລ້ວກະບຸນສົງການປີໃໝ່ແບບນີ້ນີ້. ທັງຫຼິ້ນນ້ຳໄປນຳ ທັງອັນໃຫ້ບໍລິການກ່ຽວກັບນ້ຳມັນໄປນຳຫັ້ນລະຫວາ. ສຸດຍອດຫຼາຍເນາະ. ມາເຖິງຈຸດນີ້ເຂດບ້ານນາພີ່ນ້ອງ. ໂອ້ ສະອອນໄວລຸ້ນຊາວໜຸ່ມ ຊອນບ່າວຊອນສາວເພິ່ນຫຼິ້ນນ້ຳແຄມທາງ ສາດນ້ຳລິມທາງແບບນີ້ເນາະນ້ອງເອີຍ. ມ່ວນໆກັນເນາະ ໃນລະດູສົງການປີໃໝ່ລາວ ປີ 2569 ເຂດບ້ານນາທ່າງ່ອນເດີ. ໂອ້ ໂຊກຈະເລີນ ອາລູມີນຽມພີ່ນ້ອງ. ນີ້ ເປີດເຄື່ອງສຽງແບບນີ້ເລີຍ. ລົດຈັກ ຜູ້ມັກຂີ່ລົດຈັກທ່ຽວກໍມີແບບນີ້ແຫຼະພີ່ນ້ອງ. ສ່ວນຫຼາຍຈະບໍ່ພາດເດ້ ລົດຈັກນີ້ເພິ່ນຈະຂໍສາດນ້ຳຫັ້ນນະ ໂບກໃຫ້ຈອດກ່ອນປະມານນີ້ແຫຼະ. ເບື້ອງຊ້າຍກໍເຂດບ້ານນາທ່າງ່ອນ ແຕ່ວ່າເບື້ອງຂວານີ້ເປັນເຂດໂນນບໍ່ແກ້ວພີ່ນ້ອງ. ເບື້ອງຂວານີ້ເຂດໂນນບໍ່ແກ້ວເດີ ແຕ່ວ່າເບື້ອງຊ້າຍເຂດບ້ານທ່າງ່ອນ. ບິ່ງເພິ່ນສາດນ້ຳກັນກ່ອນພີ່ນ້ອງ ແປັບໜຶ່ງ. ສ່ວນຫຼາຍເພິ່ນກໍຈະເນັ້ນແຕ່ສະເພາະໄວລຸ້ນຊາວໜຸ່ມເຂົາຫັ້ນລະຫວາ. ນີ້ ແບບນີ້ເລີຍ ເພິ່ນເຫັນກ້ອງແລ້ວເພິ່ນຈະໂຊແບບນີ້ເລີຍ. ສຸດຍອດ ສຸດຍອດຫຼາຍ ມ່ວນໆ ບໍ່ວ່າກັນພີ່ນ້ອງເອີຍ. ຈູ້ ທ້າຍວ່າມື້ສົ່ງທ້າຍວ່າຊັ້ນຕໍ່ໄປ. ສຳລັບຈຸດນີ້ກໍຍັງຢູ່ໃນເຂດບ້ານນາພີ່ນ້ອງເອີຍ ກໍຍັງຢູ່ທີ່ເຂດບ້ານນາຢູ່ເດີ ບ້ານນາທ່າງ່ອນ ຖືວ່າຍາວທັງແຖບເລີຍ. ມີການຫຼິ້ນນ້ຳແບບຍາວທັງແຖບເລີຍວ່າຊັ້ນຕໍ່ໄປ ເຂດບ້ານນານີ້ນະ. ຫຼັງຈາກນີ້ເຮົາໄປຕໍ່ກັນຢູ່ທີ່ເຂດບ້ານໂນນສະອາດບາດນີ້ນະ ວ່າຈະມີຜູ້ຫຼິ້ນໜ້ອຍຫຼາຍສ່ຳໃດອີກເທື່ອໜຶ່ງ. ຈຸດນີ້ຄືທາງເຂົ້າຫໍພິພິທະພັນສິລະປະລາວພີ່ນ້ອງ. ຈຸດທາງເຂົ້າກໍມີຢູ່ໜ້ອຍໜຶ່ງ ໄວລຸ້ນຊາວໜຸ່ມເພິ່ນ. ເພິ່ນບອກວ່າເປັນມື້ສຸດທ້າຍ ແຕ່ວ່າຍັງບໍ່ແນ່ໃຈວ່າຊິເປັນມື້ສຸດທ້າຍບໍ່ ສຳລັບມື້ນີ້ນີ້. ແຕ່ວ່າແນ່ ທີ່ແນ່ໆນີ້ອາດຈະມີແບບຕໍ່ເນື່ອງແດ່. ເພິ່ນອາດຈະມີຕໍ່ເນື່ອງແດ່ເດ້ ເພາະວ່າສ່ວນຫຼາຍມັນບໍ່ແມ່ນມື້ສຸດທ້າຍແລ້ວ ສຳລັບມື້ນີ້ເນາະ. ບັນຍາກາດຢູ່ທີ່ ສປປ ລາວ ພີ່ນ້ອງເອີຍ ມ່ວນໆຊື່ນກັນ. ສຳລັບຈຸດນີ້ຢູ່ເຂດບ້ານໂນນບໍ່ແກ້ວ ຕົງຂ້າມກັບຄ້າຍທະຫານຢູ່ຈຸດນີ້ນີ້ເອງ. ນີ້ແບບນີ້ເລີຍ. ຊາວໜຸ່ມເພິ່ນ ມ່ວນໆ ພີ່ນ້ອງເອີຍ. ຢູ່ໃນຂອບເຂດບ້ານໂນນບໍ່ແກ້ວນັ້ນເອງ. ໂອ້ ມ່ວນຫຼາຍ. ດຽວຂໍທັກທາຍທີມງານນີ້ສາກ່ອນ. ໂອ້ໂຫ ລູກຫຼານມາຖ່າຍອັນໃດນີ້ ສະໜັບສະໜູນເບຍຫວາ? ໂດຍ ໂອ້ໂຫ ພີ່ນ້ອງເອີຍ ເພິ່ນເຫັນຢູທູບເບີມາ ເພິ່ນສະໜັບສະໜູນເບຍລາວ. ສາວໆ ຢູ່ໃນເຂດບ້ານໂນນບໍ່ແກ້ວ ເບື້ອງຂວາເນາະ. ຄັນເປັນເບື້ອງຊ້າຍຈະເປັນເຂດບ້ານໂນນສະອາດນັ້ນເອງ. ສ່ວນເບື້ອງຂວານີ້ຈະເປັນເຂດໂນນບໍ່ແກ້ວຢູ່ສຳລັບຈຸດນີ້. ອັນນີ້ຢູທູບເບີນ້ອງໃໝ່ເດ້. ຢູທູບເບີນ້ອງໃໝ່ພີ່ນ້ອງ. ມື້ນີ້ກໍເລີຍມີໂອກາດໄດ້ມາເພິ່ນຢູ່ຈຸດນີ້ນີ້ເອງ. ໂອ້ ນີ້ທີມງານເພິ່ນນະ. ໂອ້ ສຸດຍອດຫຼາຍ. ໂອ້ ຍັງມີທາງໃນຢູ່ຫວານີ້? ຍັງມີທາງໃນອີກແມ່ນບໍ່? ແມ່ນ ໂອ້ ທາງໃນກໍມີ. ຜູ້ເຖົ້າຢູ່ໃນ ໄວລຸ້ນຢູ່ນອກ ຜູ້ເຖົ້າຢູ່ໃນ. ໄອ້ຢາ ໂອ້ ມ່ວນຫຼາຍ. ມື້ນີ້ມື້ສົ່ງທ້າຍ ມື້ສົ່ງທ້າຍວ່າຊັ້ນເດ ແຕ່ວ່າຈັກຊິສົ່ງທ້າຍບໍ່ ຍັງບໍ່ແນ່ໃຈເທື່ອ. ໂອ້ ຢູ່ທາງໃນເພິ່ນກໍຍັງມີເດ້ພີ່ນ້ອງເອີຍ. ນີ້ທີມງານເພິ່ນລະນີ້ພີ່ນ້ອງ. ມີແຕ່ທີມງານໄວລຸ້ນໄດ້ຢູ່ນີ້ນະ. ເຍະ ເຍະ ເຍະ. ອ້າວ ເພິ່ນວ່າມື້ສົ່ງທ້າຍວັນສົງການລາວວ່າຊັ້ນຕິ ແຕ່ຂ້າພະເຈົ້າຍັງບໍ່ແນ່ໃຈເດ້ວ່າຈະເປັນມື້ສົ່ງທ້າຍບໍ່. ແນ່ນອນນະ ຄືຜ່ານມານີ້ກໍບໍ່ແມ່ນແຕ່ສະເພາະມື້ສົ່ງທ້າຍເດ້ ວັນທີ 16 ນີ້ເນາະ ຍັງມີ 17 18 19 ມື້ນີ້ຂ້າພະເຈົ້າຄິດວ່າອາດຈະຮອດວັນທີ 20 ພຸ້ນແຫຼະ. ສຳລັບການຫຼິ້ນບຸນປີໃໝ່ ຫຼິ້ນສົງການມ່ວນໆແບບນີ້ເນາະ. ຢູທູບເບີໜ້າໃໝ່ພີ່ນ້ອງ. ປີໃໝ່ ປີໃໝ່. ຂອບໃຈ ຂອບໃຈ. ສະບາຍດີ. ໂອເຄ ສະບາຍດີປີໃໝ່. ສ່ວນຢູ່ທາງດ້ານຫຼັງເພິ່ນກໍຢູ່ປະມານນີ້ເດ້ ນີ້. ອັນນີ້ເພິ່ນວ່າທີມງານຂອງອາວຸໂສວ່າຊັ້ນເດ້ ທາງເຈົ້າພາບນີ້ ເຈົ້າພາບເດ້ນີ້ເດ້ ຜູ້ຈັດງານນີ້. ສອງເຖົ້ານີ້ແຫຼະເຈົ້າພາບນັ້ນນະ. ເຢະ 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 ໂອ້ຍ ສຸດຍອດຫຼາຍ. ໂອ້ ສຳລັບຈຸດນີ້ພິເສດຫຼາຍພີ່ນ້ອງເອີຍ ຄຶກຄື້ນເດ້. ຈຸດທີ່ວ່າເຂດໂນນບໍ່ແກ້ວເຮົານີ້ນະ ນີ້ ຢູ່ທາງນີ້ເພິ່ນກາງເຕັນແບບສະເຫຼີມສະຫຼອງ ແບບສັງສັນກັນເລີຍນະ. ສຳລັບຈຸດນີ້ນີ້ ໂອ້ ເຂດໂນນສະອາດນີ້ກໍຖືວ່າບໍ່ທຳມະດາຄືກັນເດ້ພີ່ນ້ອງ. ມ່ວນໆດີ. ນີ້ເປັນແບບນີ້ຫຼາຍ ສຸດຍອດເລີຍ ເຫັນບໍ່ ແອັກທ່າໄດ້ຢ່າງສວຍງາມເລີຍ. ເພິ່ນເຫັນກ້ອງກໍແບບນີ້ແຫຼະ ພີ່ນ້ອງເອີຍ ມ່ວນໆກັນ. ໂອ້ ເຂດໂນນສະອາດນີ້ຖືວ່າບໍ່ທຳມະດາພີ່ນ້ອງ ເພິ່ນກໍມ່ວນຄືກັນເດ້. ບໍ່ວ່າແຕ່ເຂດໃດ ຂ້າພະເຈົ້າຄິດວ່ານີ້ເພິ່ນກໍມີການລະແລ່ນທີ່ວ່າ ໂອ້ ມ່ວນໆຫັ້ນນະ. ໂອ້ ແບບນີ້ເຫັນຟອງຫິມະເລີຍຈຸດນີ້ນະ ປາດໂທ້ ລອຍຫຼາຍ ມີຮອດສະໄປເດີແມນອີ່ຫຍັງນີ້ແຫຼະ ຫຸ່ນແປກໆວ່າ. ນີ້ພີ່ນ້ອງເອີຍ ເຂດບ້ານໂນນສະອາດໄດ໋ນີ້ໄດ໋ ຍັງມີການຫຼິ້ນແບບມ່ວນຊື່ນຄືກັນວ່າຊັ້ນຕໍ່ໄປ. ດຽວເຮົາຈະແລ່ນຕໍ່ໄປອີກຈັກຈຸດໃດຈຸດໜຶ່ງກ່ອນ. ເອົາ ຈຸດນີ້ທາງດ້ານໜ້າເຮົາກໍຈະເປັນສີ່ແຍກໄຟແດງນະພີ່ນ້ອງ. ດຽວເຮົາຈະໄປຮອດໄຟແດງເຂດບ້ານໂນນສະອາດນີ້ ກໍຈະຂໍກັບຄືນ ເພາະວ່າຮູ້ສຶກວ່າຄລິບເຮົາຈະຍາວເກີນ ຈະຍາວຫຼາຍແລ້ວ. ນີ້ ມ່ວນໆແບບນີ້ເດ້ພີ່ນ້ອງເອີຍ ຢູ່ທາງຝັ່ງລາວນະ. ເອົາບັນຍາກາດທາງຝັ່ງລາວໃຫ້ທຸກທ່ານໄດ້ຕິດຕາມ ແລະ ຮັບຊົມໄປນຳ. ທາງດ້ານໜ້າເຮົາກໍຈະເປັນສີ່ແຍກໄຟແດງແລ້ວເນາະ. ໂອ້ ຄົນຫຼາຍ ລົດຫຼາຍແຕ່ວ່າ ຖືວ່າໃນຊຸມື້ນີ້ຄົນກໍນິຍົມຫຼິ້ນຫຼາຍເນາະ. ເອົາບັນຍາກາດທາງຝັ່ງລາວໃຫ້ເບິ່ງອີກເທື່ອໜຶ່ງພີ່ນ້ອງ. ສຳລັບມື້ສຸດທ້າຍເພິ່ນວ່າເດ້ ວັນທີ 16 ເດີມື້ນີ້. ບໍ່ແນ່ໃຈວ່າຢູ່ທາງບ້ານທ່ານຫຼິ້ນຄືກັນຢູ່ບ້ານເຮົາບໍ່ພີ່ນ້ອງເອີຍ? ຢູ່ທາງຝັ່ງໄທ ຫຼືວ່າຢູ່ທາງຕ່າງປະເທດ ທົ່ວໆທຸກປະເທດເນາະ ຈະຫຼິ້ນກັນຄືລາວເຮົາປະມານນີ້ບໍ່ຫັ້ນນະ? ເປັນຈັ່ງໃດກະຄອມເມັນເລົ່າສູ່ກັນຟັງແດ່ເດີພີ່ນ້ອງເອີຍ. ສຳລັບຢູ່ບ້ານເຮົາເມືອງລາວນີ້ກະປະມານນີ້ແຫຼະ. ເອົາບັນຍາກາດໃນປັດຈຸບັນໃຫ້ທຸກທ່ານໄດ້ຕິດຕາມ ແລະ ຮັບຊົມໄປນຳໃນຊ່ວງລະດູສົງການເນາະ ປີ 2026 ພີ່ນ້ອງ. ຈຸດນີ້ຮູ້ສຶກວ່າເພິ່ນກຳລັງຈະຕັ້ງໃໝ່ເດ້ນີ້ ກໍ່ວອດໃໝ່. ຕອນເຮົາມາທຳອິດນັ້ນບໍ່ເຫັນເນາະ ມາຕອນນີ້ລະເຫັນແລ້ວເດ້. ຢາ ສຸດຍອດເລີຍ ເຂດໂນນບໍ່ແກ້ວນັ້ນເອງພີ່ນ້ອງ. ເດ້ ຍົກມືໂບກປາບໆໆ ຢູ່ທາງນັ້ນພຸ້ນ. ມ່ວນໆ ພີ່ນ້ອງເອີຍ ສປປ ລາວ ປີໃໝ່. ລົດຈັກຜູ້ສາວມານີ້ຖືວ່າບໍ່ພາດແລ້ວເນາະ. ອ້າຍບ່າວນີ້ຈອງເລີຍແຫຼະ ສຳລັບຈຸດນີ້. ຈຸດນີ້ຄືທາງເຂົ້າຫໍພິພິທະພັນສິລະປະລາວພີ່ນ້ອງ. ນີ້ແບບນີ້ເລີຍ. ສຸດຍອດບໍ່? ແຕ່ວ່າເພິ່ນເຫັນກ້ອງເພິ່ນກໍຮູ້ຈັກຄວາມເດ້ພີ່ນ້ອງ ເພິ່ນຈະບໍ່ສາດນ້ຳໃສ່ເຮົາເນາະ. ບໍ່ໄດ້ໄປໄກດອກພີ່ນ້ອງເອີຍ ມື້ນີ້ນະ ວົນວຽນຢູ່ແຕ່ເຂດບ້ານນາ ທ່າງ່ອນ ບ້ານໂນນສະອາດ ໂນນບໍ່ແກ້ວນີ້ແຫຼະພີ່ນ້ອງ. ເຂດທ່າສະຫວ່າງບ້ານເຮົານີ້ແຫຼະ. ເບິ່ງການຫຼິ້ນນ້ຳສາດນ້ຳໃນແຄມທາງໃນປັດຈຸບັນພີ່ນ້ອງ. ເອົາບັນຍາກາດຕອນແລງໃຫ້ທຸກທ່ານໄດ້ຕິດຕາມ ແລະ ຮັບຊົມພີ່ນ້ອງເອີຍ. ເບິດປະມານ 6 ໂມງເຄິ່ງແລ້ວໃນເວລານີ້ເນາະ. ກຳລັງຊິຄ່ຳພໍດີພີ່ນ້ອງເອີຍ. ກຳລັງຊິຄ່ຳ ແຕ່ວ່າກໍຍັງມ່ວນກັນຢູ່ ປະມານນັ້ນນະ. ຄ່ຳໆ ສ່ຳໃດແຮ່ງມ່ວນເພິ່ນວ່າເດ້. ຫຼິ້ນຕອນຄ່ຳໜ້ອຍໜຶ່ງແລ້ວມັນຈັ່ງຄ່ອຍບໍ່ຮ້ອນ ເພິ່ນວ່າປະມານນັ້ນນະ. ໂອ້ ເລາະໄປເລາະມາຈົນຄ່ຳແລ້ວພີ່ນ້ອງ ຈົນມືດໜ້ອຍໜຶ່ງລະ. ເອົາບັນຍາກາດຫຼິ້ນບຸນປີໃໝ່ໃນປີ 2026 ໃຫ້ທຸກທ່ານໄດ້ຕິດຕາມ ແລະ ຮັບຊົມໄປນຳ. ຢູ່ເຂດບ້ານທ່າງ່ອນເດີ ບໍ່ໄດ້ໄປໄກມື້ນີ້ນະ ໄປບໍ່ຮອດແລ້ວມື້ນີ້ ມັນນັ້ນຫຼາຍໂພດເວີຍ. ຄລິບວິດີໂອເຮົາກໍຈະມີພຽງເທົ່ານີ້ແຫຼະພີ່ນ້ອງເອີຍ. ເດ້ ໄຟເຍືອງທາງເພິ່ນຢູ່ໃຕ້ລະ. ເອົາໄວ້ເຈີກັນໃນຄລິບຕໍ່ໄປພີ່ນ້ອງເອີຍ. ຈະເປັນອັນໃດນັ້ນກໍຕິດຕາມຮັບຊົມອີກເທື່ອໜຶ່ງ. ສຳລັບບັນຍາກາດຫຼິ້ນບຸນປີໃໝ່ເຮົາກໍຈະມີພຽງສ່ຳນີ້ເນາະ. ເອົາບັນຍາກາດມາໃຫ້ທຸກທ່ານໄດ້ຕິດຕາມໃນຂອບເຂດບ້ານທ່າງ່ອນ ບັນຍາກາດຕອນແລງ. ກໍຂໍຂອບໃຈໃຫ້ທຸກທ່ານທີ່ການຕິດຕາມ ແລະ ຮັບຊົມ. ເອົາໄວ້ເຈີກັນໃນຄລິບຕໍ່ໄປເນາະ. ເອົາໄວ້ ສຳລັບຄລິບນີ້ກໍຂອບໃຈ ສະບາຍດີ.